ຂ່າວດີສຸດໆ, ປັບລົງລາຄານ້ຳມັນຄັ້ງໃຫຍ່ທົ່ວປະເທດ, ແອັດຊັງ ແລະ ກາຊວນຫຼຸດລົງກວ່າ 4,000 ກີບ, ເລີ່ມ 1 ພຶດສະພານີ້. ກົມການຄ້າພາຍໃນ, ກະຊວງອຸດສາຫະກຳ ແລະ ການຄ້າ ໄດ້ອອກແຈ້ງການສະບັບເລກທີ 0737/ກຄພນ ກ່ຽວກັບການປັບລົງລາຄານ້ຳມັນເຊື້ອໄຟໃນຂອບເຂດທົ່ວປະເທດ ເພື່ອໃຫ້ສອດຄ່ອງກັບສະພາບການເໜັງຕີງຂອງລາຄານ້ຳມັນໃນຕະຫຼາດໂລກ ແລະ ເພື່ອຫຼຸດຜ່ອນຜົນກະທົບຕໍ່ຄ່າຄອງຊີບຂອງປະຊາຊົນ. ໂດຍລາຄາໃໝ່ນີ້ຈະເລີ່ມປະຕິບັດແຕ່ເວລາ 6 ໂມງເຊົ້າຂອງວັນທີ 1 ພຶດສະພາ 2026 ເປັນຕົ້ນໄປ. ລາຍລະອຽດການປັບຫຼຸດມີດັ່ງນີ້: ນ້ຳມັນແອັດຊັງ ປັບລົງ 3,840 ກີບຕໍ່ລິດ, ເຮັດໃຫ້ລາຄາຂາຍຍ່ອຍຢູ່ນະຄອນຫຼວງວຽງຈັນເຫຼືອພຽງ 34,400 ກີບຕໍ່ລິດ. ນ້ຳມັນກາຊວນ ປັບລົງ 4,380 ກີບຕໍ່ລິດ, ເຮັດໃຫ້ລາຄາຂາຍຍ່ອຍຢູ່ນະຄອນຫຼວງວຽງຈັນເຫຼືອພຽງ 39,400 ກີບຕໍ່ລິດ. ນອກຈາກການປັບຕາມກົນໄກຕະຫຼາດແລ້ວ, ໃນຄັ້ງນີ້ລັດຖະບານຍັງໄດ້ມີນະໂຍບາຍຫຼຸດອັດຕາອາກອນຊົມໃຊ້ນ້ຳມັນແອັດຊັງທຳມະດາລົງຈາກ 25% ເຫຼືອພຽງ 15% ແລະ ນ້ຳມັນກາຊວນຫຼຸດລົງຈາກ 10% ມາເປັນ 0%, ພ້ອມທັງສັ່ງໃຫ້ຢຸດເກັບຄ່າຢອດສານມາເກີຊົ່ວຄາວອີກດ້ວຍ. ສຳລັບລາຄາຢູ່ບັນດາແຂວງອື່ນໆ ກໍໄດ້ມີການປັບຫຼຸດລົງຕາມໂຄງສ້າງລາຄາ ແລະ ໄລຍະທາງການຂົນສົ່ງ ເຊັ່ນ ແຂວງຜົ້ງສາລີ ແອັດຊັງ 35,339 ກີບ, ແຂວງຈຳປາສັກ 34,460 ກີບ ແລະ ແຂວງອື່ນໆ ກໍຫຼຸດລົງໃນລະດັບດຽວກັນ. ກົມການຄ້າພາຍໃນຍັງໄດ້ເນັ້ນໜັກໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງ ແລະ ນະຄອນຫຼວງ ລົງຕິດຕາມກວດກາບັນດາປ້ຳນ້ຳມັນໃຫ້ປະຕິບັດຕາມລາຄາໃໝ່ຢ່າງເຂັ້ມງວດ ແລະ ໃຫ້ບໍລິການເປັນປົກກະຕິ.